ແກ່ກາງສະໜາມ ເຂົາຈະບໍ່ໄດ້ແທັກທີມກັບພະນັກງານຢູ່ທີ່ໃດ ໄປເຮົາໄປສາຍດຽວເດ້ ເຮົາບໍ່ຮູ້ວ່າທາງນີ້ມັນໄຫຼໄປຈັ່ງໃດ ເຮົາໄປຕ້ອງເບິ່ງຕົວຈິງນັ້ນແຫຼະສຳຄັນສຸດ. ເຮົາອະທິບາຍຢູ່ກາງສະໜາມເລີຍ ເວົ້າຂໍໂທດບາງເທື່ອລູກຄ້າເນາະ ເຂົາບໍ່ມັກຍາກ ເຂົາວ່າຈ່າຍເງິນກ່ອນເລີຍ 7-8 ລ້ານ ແລ້ວເຂົາຈະມາເຄລມນຳປະກັນໄພເນາະ ມາເຈີຕົວນີ້ເດ້ ເຂົາຈະຈ່າຍກ່ອນ ບໍ່ມີບັນຫາ ເຮົາໃຫ້ເຂົາບໍ່ຄືນບໍ່ໄດ້ນະ ລູກຄ້ານະ ສຳຄັນ. ອັນນີ້ເນາະ ກະຄືວ່າລະ ເຮົາໄປແກ້ໄຂອຸບັດຕິເຫດຢູ່ກາງສະໜາມຊີ້ນະ ເຮົາກະເອົາຕາມໃບສັນຍານະ. ບໍ່ແມ່ນວ່າແທັກຊີຊະ ເຈົ້າເອງເຈົ້າເຫັນ ເຈົ້າກໍຍັງເຂົ້າໃຈຈັ່ງຊັ້ນຢູ່. ແມ່ນ ເວົ້າຫຍັງ ແຕ່ວ່າລູກຄ້າຄືຂ້ອຍ ເວົ້າງ່າຍໆ ຂ້ອຍເປັນລູກຄ້າ ຂ້ອຍກໍບໍ່ຮູ້ລາຄາຂອງພວກເຈົ້າວ່າແມ່ນຫຍັງ. ເຈົ້າກໍຕ້ອງໄດ້ ທີ່ຈິງການຄ້າການຂາຍ ເຈົ້າກໍຕ້ອງໄດ້ອະທິບາຍລູກຄ້າ ມີໃບສະລິບລາຄາຕິດມາ ອັນນີ້ບໍ່ມີລາຄາຕິດມາ ເຈົ້າຂາຍເຄື່ອງເຈົ້າກໍຕ້ອງຖາມເນາະ ອ້າຍຊື້ຫຍັງ ຫຍັງເຂົ້າມາແມ່ນບໍ່ລະ?